ສະບາຍດີ, ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການທີ່ເອົາຂໍ້ມູນໃນເວລາ select ຕົວນີ້ເນາະ ໃຫ້ມັນມາໂຊຢູ່ນີ້ເນາະ. ເຮົາຂຽນໄປແລ້ວເຄິ່ງໜຶ່ງເນາະ, ມີໂຊຢູ່ໃນນີ້ ມີຕົວຢ່າງວ່າເຮົາຄລິກໃສ່ນີ້ ມັນຈະໂຊເອົາ user ID, first name, last name ເນາະ ແລ້ວກະ username ມາໃສ່, ແຕ່ວ່າ password ກໍຄືກັນເນາະ, confirm password ກໍສາມາດຂຽນໄດ້ຄືກັນເນາະ. ອາຈານຊິບໍ່ສະເຫຼີຍຊະຕົວນີ້ເນາະ, ຂຽນເອງເນາະ. ແຕ່ວ່າຕົວນີ້ກໍບໍ່ມີຄວາມຈຳເປັນຕ້ອງເອົາ password ມາໂຊວ່າຊັ້ນຊະ, ແຕ່ວ່າຂຽນເອງເນາະຕົວນີ້. ແຕ່ວ່າອາຈານຊິໂຊໃຫ້ເບິ່ງເນາະ, ສະແດງໃຫ້ເຫັນມື້ນີ້ຄືລັກສະນະໃຫ້ ເວລາເຮົາເລືອກຢູ່ນີ້ປຸບ ໃຫ້ມັນມາເລືອກ ຖ້າເປັນເລືອກຜູ້ຍິງຊີ້ກໍຕ້ອງໃຫ້ເລືອກ female ຊີ້ ແລ້ວກໍໃຫ້ມີ date of birth ໃຫ້ມາສະແດງຜົນເນາະ. ເຊິ່ງວ່າຂຽນຈະແຕກຕ່າງກັບໂຕທີ່ຂຽນຢູ່ໃນ text field ເອົາມາສະແດງໃນ text field ທຳມະດາເນາະ. ຕົວນີ້ເພາະວ່າມັນເປັນ radio buttons ແຕ່ກໍຕົວນີ້ເປັນໃສ່ date chooser ເນາະ, ເປັນ calendar ເນາະ. ເພາະສະນັ້ນຈຶ່ງອາຈານຢາກຈະໂຊໃຫ້ເບິ່ງເນາະ. ໂອເຄ ອ້າວ ເຮົາມາເລີ່ມກັນເລີຍມື້ນີ້ເນາະ. ອ້າວ ຊິ ປີນີ້ເນາະ. ໂອເຄ ອາຈານຊິປ່ຽນໃສ່ຕົວນີ້ ໃສ່ວ່າ ໃສ່ຫຍັງດີ? ໃສ່ variables name ມັນຊື່ວ່າເປັນ F ເນາະ, ໃສ່ຕົວນີ້ຊື່ວ່າເປັນ M ຈະດີກວ່າເນາະ. ໂອເຄ ເຮົາຈະມາເລີ່ມກັນເລີຍເນາະ ວ່າຈະຂຽນຈັ່ງໃດເນາະ. ໂອເຄ ເວລາເຮົາຈະກົດເມົາສ໌ຂ້າງຂວາເນາະ ຢູ່ໃນ ເພາະວ່າເຮົາເລືອກຕົວນີ້ໃຫ້ມາໂຊຢູ່ນີ້ເນາະ ມາເລືອກ. ເພາະສະນັ້ນອາດຈະຂຽນຕໍ່ ເຮົາຂຽນແລ້ວເນາະ ເຮົາມີຢູ່ໃນນີ້. ເພາະສະນັ້ນຈັ່ງວ່າມີ event ເນາະ ກໍມາຄຳວ່າ event, event ກໍ mouse click ກ່ອນ ເຮົາຊິແປງ mouse click ກ່ອນ ເຮົາຈະໄດ້ຢູ່ແລ້ວເນາະ ໃນຕົວນີ້ເນາະ. ເວລາຄລິກໃສ່ ເຮົາ add ໄປພໍສົມຄວນລະ. ໂອເຄ add ເພີ່ມໄປກໍໄດ້ເນາະ ຈັ່ງຊີ້ ເພາະວ່າເຮົາບອກວ່າ select ເອົາມາທັງໝົດເລີຍເນາະ ຈາກ users ເນາະ. ໂອເຄ ໃນບົດຮຽນເກົ່າ ຕົວເກົ່າໆ ເຮົາຂຽນໄປແລ້ວເນາະ ເນາະ ທຸກຄົນກໍຍັງຊິຈື່ໄດ້ຢູ່ ເຄີຍເຮັດຜ່ານມາແລ້ວ. ຕໍ່ໄປ ເຮົາຈະຊິເອົາ date ມາສະແດງຜົນກ່ອນເນາະ. ເຮົາຈະຂຽນຊິ ເອົາ date ມາສະແດງຜົນ ເຮົາຂຽນ date ເນາະ ເຮົາຂຽນບໍ່ແມ່ນ string ເນາະ ເປັນ date ເນາະ ເພາະວ່າ date ເນາະ date ເປັນ at 5 ຕົວຢ່າງເທົ່າກັບ rs ເນາະ get string get string ບໍ່ແມ່ນ get ບໍ່ແມ່ນ get get date ຢູ່ແລ້ວເນາະ date get date ເນາະ get date get date ນີ້ໃສ່ຢູ່ແລ້ວ date ໃນຫັ້ນເຮົາໃສ່ບອກວ່າເປັນ DOB ເນາະ ອັນນັ້ນນະ ອັນນັ້ນນະ ຕົວນີ້ເປັນ field name ຂອງມັນເນາະ field name ເນາະ. ໂອເຄ ຈາກນັ້ນເຮົາຊິໃສ່ຕົວນັ້ນເປັນ field ຫຼັງຈາກເປັນອັນນັ້ນນະ ຕົວນີ້ໝາຍເຖິງ DOB ຕົວນີ້ເນາະ ໝາຍເຖິງຕົວນີ້ເນາະ columns ຕົວນີ້ເນາະ ຊື່ column ຕົວນັ້ນໃນຕາລາງຕົວນີ້. ບາດນີ້ ສ່ວນເຮົາຊິເອົາໄປສະແດງຜົນໃສ? ເອົາໄປສະແດງຜົນໃນ DOB ເນາະ set set ຫຍັງ set ຕົວນີ້ເປັນ date ເນາະ ເພາະສະນັ້ນຈຶ່ງ set set date ຢູ່ແລ້ວເນາະ set date ເທົ່າກັບ at 5 ເນາະ. ໂອເຄ ຊິເປັນຕົ້ນເນາະ. ໂອເຄ ບາດນີ້ຕໍ່ໄປເນາະ DOB ຕົວນີ້ເອົາມາແຕ່ໃສເນາະ? DOB ຕົວນີ້ເອົາມາແຕ່ຊື່ຕົວນີ້ເນາະ ຊື່ຕົວນີ້ ໂອເຄ ຊື່ຕົວນີ້ ນີ້ variable name ຊື່ວ່າ DOB ເນາະ. ໂອເຄ ຕໍ່ໄປເປັນ at 6 ເນາະ ພາສາໄທອ່ານຂ່າວ ໂອ້ໂຫ my god come on ເບີດເນາະ. ຕໍ່ໄປເປັນ string ເນາະ ຕົວນັ້ນເປັນ string ຢູ່ແລ້ວ string at 6 ເນາະ ເທົ່າກັບ rs get string ເນາະ ຕົວນັ້ນ get string ເນາະ ຈາກໃສ? ຈາກຄຳວ່າ gender ເນາະ gender gender ຢູ່ໃສເນາະ? gender ຕົວນີ້ຈະຢູ່ໃນ gender ຕົວນີ້ຈະຢູ່ໃນ edit gender ຢູ່ນີ້ຈະຢູ່ໃນ field name ຂອງຕົວນີ້ ແມ່ນ field name ຂອງຕົວນີ້ເນາະ. ໂອເຄ gender ແມ່ນ field name ຂອງຕົວນີ້ ເພາະສະນັ້ນ ຈຶ່ງຂຽນຈັ່ງຊີ້ if ເນາະ ເຂົາເລືອກມາຫຍັງ? F ເນາະ equals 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 S6 ຈັ່ງຊີ້ເນາະ. ອັນນີ້ເຮົາວາງເງື່ອນໄຂເນາະ ໃຫ້ເຮັດຫຍັງເກີດຂຶ້ນເນາະ. If ເຂົາເລືອກຕົວ F ມາເນາະ ຖ້າວ່າເລືອກຈຳນວນໝາຍຕົວ F ມາ ໃຫ້ມັນເປັນໄປ selected ເອົາເບື້ອງຂອງ F ເນາະ ໃຫ້ມັນ selected ເອົາຕົວນີ້ເນາະ ຄວາມໝາຍເນາະ. ເຮົາຈະໄດ້ບອກວ່າໃຫ້ F F ຕົວໃຫຍ່ເນາະ ເຮົາໃສ່ F ນ້ອຍຕົວ F ໃຫຍ່ຫວາ ເມື່ອກີ້ນີ້ເຮົາໃສ່ F ນ້ອຍຕົວ F ໃຫຍ່ variable ນີ້ມັນ F ເປັນ capital letters F ເນາະ F set set selected true ເນາະ ໄປໃຫ້ມັນ true ຈັ່ງຊີ້ເນາະ. ບາດນີ້ຕໍ່ໄປອີກ if ຕົວນີ້ equal M M equals equals S6 ຢູ່ໃນນີ້ເນາະ ໃຫ້ເຮັດຫຍັງ ໃຫ້ M set selected ເປັນ true ເນາະ. ເຮົາຊິວ່າ else ກໍໄດ້ເນາະ ຫຍັງຕ່າງໆກໍໄດ້ເນາະ ຢາກຂຽນແບບນີ້ໃຫ້ເບິ່ງ else ກໍໄດ້ if ກໍໄດ້ if ກໍໄດ້ M ໂອເຄ. Save ເນາະ run ເບິ່ງເນາະ. Yeah, okay, let's run file ຈຶ່ກເນາະ ເຮົາຊິໄດ້ຕົວນີ້ມາເນາະ. ຫຼັງຈາກນັ້ນເຮົາກໍເລືອກ ປຸບ ປຸບ ນີ້ເນາະ ຈະເຫັນເນາະ ປ່ຽນນີ້ເນາະ ປ່ຽນເນາະ ໃນວັນທີຂອງເດືອນປີເກີດ ແລ້ວມາປ່ຽນເນາະ ຂຶ້ນມານີ້ເນາະ ນີ້ 2007 ເນາະ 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 2001 ເນາະ ແລ້ວກໍປ່ຽນຜູ້ຍິງເນາະ ຜູ້ຊາຍກໍຈະປ່ຽນຜູ້ຊາຍ ສ່ວນບໍ່ມີເດ້ ບໍ່ມີກໍຈະ ບໍ່ມີ ມັນກໍຈະໝາຍໄປຊັ້ນເນາະ ແລ້ວກໍ ມັນກໍຈະໝາຍຕົວເກົ່າ ປົກກະຕິກໍຕ້ອງໃຫ້ມີເບິດທຸກອັນເນາະ. ໃນທີ່ນີ້ເຮົາອັບເດດໃຫ້ມັນກໍໄດ້ເນາະ ຕົວຢ່າງອາຈານຊິ ເພື່ອໃຫ້ມັນວ່າມັນຖືກຕ້ອງແລ້ວບໍ່. ໂອເຄ ຊິຫຍັງ update user set gender ເທົ່າກັບ ຕົວຢ່າງເປັນຜູ້ຊາຍເບິດ where gender in ເນາະ ມີໜຶ່ງ ມີສາມ ແລ້ວກໍມີຫ້າເນາະ ແລ້ວກໍມີຫົກ ໂອເຄ ເນາະ ຈຸດໆໆ ໂອເຄ from users ເນາະ ຮຽບຮ້ອຍເນາະ. ອຶບ ເອົ້າ ມັນມີຫຍັງປ່ຽນແປງວະເມື່ອກີ້ນີ້ ຍັງ connect ຢູ່ວະນີ້ where gender in ໜຶ່ງ ສາມ ຫ້າ ຫົກ ໜຶ່ງ ບໍ່ແມ່ນ where gender ເນາະ where oh my god where user ID select from user ເວີໄປລະມື້ນີ້ນະ. ໂອເຄ ປ່ຽນຮຽບຮ້ອຍເນາະ. ຫຼັງຈາກນັ້ນເຮົາກໍຈະມາ run files ຕົວນີ້ເນາະ command ຈະສັງເກດເຫັນວ່າເຮົາໄປຈັ່ງຊີ້ເນາະ ຈະເລືອກເນາະ ເດ້ ຈະເລືອກວັນທີເດືອນປີຂຶ້ນມາຈັ່ງຊີ້ ໄປຕາມທີ່ມັນໄປຫັ້ນເນາະ. ໂອເຄ ສ່ວນເວລາເຮົາໃສ່ຄີບອດຊຸດລົງ ຂຶ້ນເທິງລົງລຸ່ມນັ້ນ ຢາກໃຫ້ມັນປ່ຽນກັບໄປຂຽນແບບດຽວກັນເນາະ. ເອົາໄວ້ສ່ຳນີ້ເນາະ take care.